ສະບາຍດີເນາະ, ອັນນີ້ແມ່ນຊ່ອງຄົນລາວບ້ານນອກເນາະ. ວ່າຈະພາພີ່ນ້ອງມາເບິ່ງໜອງລ້ຽງກົບ ນ້ອງສາວຢູ່ນາ ນ້ອງສາວຢູ່ທ່າແຂກ ແຂວງຄຳມ່ວນເນາະ. ມາເບິ່ງກົບນຳກັນເລີຍພີ່ນ້ອງ. ກົບມີແຕ່ໂຕໃຫຍ່ໆ ນີ້ ເຫັນບໍ່ພີ່ນ້ອງ? ໃບຕອງບັງເດ້ ລີ້ຫັ້ນ ແລ້ວກໍໂຕນັ້ນບັກໃຫຍ່ພຸ້ນ ລ້ຽງກົບ. ໂອ້ ໂຕນັ້ນແຮງເຫຼືອງຢູ່ ລ້ຽງໜອງລ້ຽງກົບ. ອັນນີ້ແມ່ນເບິດ ແຕ່ວ່າມັນຮ້ອນ ເພິ່ນຍັງບໍ່ອອກມາເທື່ອກົບ. ມັນກໍມີກໍໜໍ່ໄມ້ນຳເນາະ ກໍໜໍ່ໄມ້. ອັນນີ້ກໍມີສາມໜອງ ເພິ່ນກໍບໍ່ຂຶ້ນມາແລ້ວ ກົບເພິ່ນກໍແຊ່ຢູ່ນ້ຳນີ້ ໄດ້ພາກັນແຊ່ຢູ່ໃນນ້ຳ. ຕອນນີ້ນີ້ຫຼາຍເດ້ ຫົວປະໂລຢູ່ຫັ້ນເດ້ ຫົວປະໂລປະໂລເຕັມຢູ່ ແລ້ວບໍ່ພາກັນຂຶ້ນມາ. ອັນນີ້ກົບນອນແຕ່ ໂອ້ ມີແຕ່ໂຕຕຸ້ຍໆເລີຍ ໂຕບັກໃຫຍ່. ນີ້ຊິພາມາເບິ່ງບັນຍາກາດແບບທຳມະຊາດ ຊິມີຕົ້ນບັກມ່ວງເນາະ ຕົ້ນໃບຂີ້ຫູດ. ອັນນີ້ກໍກໍໜໍ່ໄມ້ ກໍໜໍ່ໄມ້ທຳມະຊາດບ້ານເຮົາເນາະ. ກໍໜໍ່ໄມ້ ໜໍ່ໄມ້ກໍຂຶ້ນຫຼາຍຢູ່ ກຳລັງຍັງເປັນໜໍ່ຂຶ້ນຢູ່. ເຮັດຫຍັງລະແມ່ຕູ້? ເຮັດຫຍັງ? ຍິ້ມໄດ້ໄໝ? ຍິ້ມ. ຖ່າຍກ້ອງໃຫ້ພີ່ນ້ອງເບິ່ງ ມາເບິ່ງບ່ອນທີ່ປາຍນາແມ່ຕູ້ເພິ່ນນັ້ນນະ ມີໜອງກົບສາມໜອງນີ້ແຫຼະ ເຕັມຢູ່ ລີ້ຢູ່ນຳແບນີ້. ມັນຊິບໍ່ເຫັນດອກ ມັນບໍ່ອອກມາ ມັນຮ້ອນມື້ນີ້ ອາກາດຮ້ອນຫຼາຍ. ມີຫຼາຍ ມີຕົ້ນບັກຂຽບ ຕົ້ນບັກຂຽບ. ອັນນີ້ກໍແມ່ນໜອງລ້ຽງກົບເພິ່ນ ເພິ່ນເຮັດ. ນີ້ກໍໄມ້ໄຜ່ ຊິພາພີ່ນ້ອງມາເບິ່ງ ຍ່າງອອກມາເບິ່ງພີ້ ມາເບິ່ງທົ່ງໄຮ່ທົ່ງນາ. ນີ້ແມ່ນຕົ້ນໝາກກ້ວຍ ຕົ້ນໝາກກ້ວຍເພິ່ນ ພາພີ່ນ້ອງມາເບິ່ງເນາະ ບັນຍາກາດບ້ານເຮົາ. ອັນນີ້ມັນຕົ້ນໝາກພ້າວເຕ້ຍເນາະ. ອັນນີ້ມັນ ມາພີ້ ມາພີ້ ອັນນີ້ມັນນາແຊງ. ຕອນນີ້ເພິ່ນຫາກໍກ່ຽວເຂົ້າແລ້ວ ນາແຊງບ້ານເຮົາຢູ່ທ່າແຂກ ແຂວງຄຳມ່ວນ. ຕອນນີ້ເບື້ອງນີ້ເພິ່ນຍັງບໍ່ທັນໄດ້ກ່ຽວ ຕອນນີ້ເພິ່ນຍັງບໍ່ທັນໄດ້ກ່ຽວ ຕອນນີ້ຍັງເປັນມີເມັດເຂົ້າຢູ່ເນາະ. ໄປ ມາພາກັນຕິດຕາມຊົມເລີຍພີ່ນ້ອງ. ອັນນີ້ແມ່ນໝາກກ້ວຍຫອມບໍ່? ນີ້ສຸກລະ ຂ້າງໜຶ່ງນີ້ສຸກລະນະ. ທຳມະຊາດບ້ານເຮົານີ້ໝາກກ້ວຍກໍຫຼາຍ. ນີ້ສຸກ ອັນນີ້ກໍຍັງບໍ່ທັນສຸກເທື່ອຕອນນີ້. ນີ້ຕົ້ນໝາກຂຽບອອກໝາກແລ້ວ ນີ້ໝາກຂຽບນ້ອຍນີ້. ພາມາເບິ່ງທຳມະຊາດບ້ານເຮົາ ນີ້ຕົ້ນໝາກກະຖິນອັນນີ້ ຕົ້ນໝາກກະຖິນບ້ານເຮົາ. ນີ້ທົ່ງໄຮ່ທົ່ງນາ ດຽວນີ້ທົ່ງໄຮ່ທົ່ງນາກໍສະດວກສະບາຍ ເພິ່ນຂີ່ລົດອອກມາໄດ້ໂລດ. ນີ້ເຂົ້າເພິ່ນກ່ຽວແລ້ວ ນ້ຳຍັງເຕັມຢູ່. ມາເບິ່ງກອງເຂົ້າທີ່ເພິ່ນກ່ຽວມາ. ເບິ່ງກອງເຂົ້າ ໂອ້ ທຳມະຊາດບ້ານເຮົາງາມ. ອັນນັ້ນຕົ້ນໄມ້ຍາງເຕັມເບິດພຸ້ນ ຕົ້ນໄມ້ຍາງ. ອັນນັ້ນຕົ້ນບັກຂາມ. ອັນນີ້ ອັນນ່າ ຖ້າຜູ້ເຖົ້າສະໄໝແຕ່ກີ້ເພິ່ນຊິຮູ້ເນາະ ຕົ້ນຫຍ້າຂິວ ຕົ້ນນັ້ນເພິ່ນເອີ້ນຕົ້ນຫຍ້າຂິວ. ເພິ່ນເອົາ ສະໄໝແຕ່ກີ້ບໍ່ມີອັນເຈ້ຍເຊັດກົ້ນ ເພິ່ນເອົາມາເຊັດກົ້ນ ຫຼືວ່າມີດບາດບໍ່ ມີຫຍັງບາດ ເພິ່ນກໍເອົາມາຕຳໃສ່ແລ້ວກໍເຊົາ ເພິ່ນເອີ້ນຫຍ້າຝຣັ່ງ. ອັນນີ້ກໍຕົ້ນໝາກມີ້ ຍັງບໍ່ທັນໄດ້ເປັນໜ່ວຍເທື່ອຕົວນີ້. ອັນນີ້ເຂົ້າທີ່ມັນກ່ຽວນະ ມາໄດ້ເຂົ້ານາແຊງ. ມື້ແລງເພິ່ນວ່າເພິ່ນຊິປັ່ນ ກ່ຽວມາໄດ້ມາຕາກໄວ້ນີ້. ອັນນີ້ກໍເປັນບັນຍາກາດໜອງປາບ້ານເຮົາ ທຳມະຊາດບ້ານເຮົາແທ້ໆນີ້. ນີ້ຕົ້ນໝາກມ່ວງເພິ່ນກໍຫຼາຍ ຕົ້ນໝາກມ່ວງກໍໄຜ່. ພາພີ່ນ້ອງມາເບິ່ງທຳມະຊາດແທ້ໆບ້ານເຮົາ ມີເບິດຢູ່ໃນສວນເພິ່ນປູກ ມີບັກເຂືອ ບັກເຂືອ ບັກແຕງ ບັກຫຸ່ງກໍມີ ແຕ່ບັກຫຸ່ງຊິຕາຍແລ້ວ ບໍ່ໄດ້ກິນນ້ຳ ມັນຮ້ອນຫຼາຍ. ອັນນີ້ພໍ່ຕູ້ເພິ່ນນະ ເພິ່ນອອກມາເບິ່ງສວນເພິ່ນ ພໍ່ຕູ້ເພິ່ນມາເຝົ້າສວນ. ອັນນີ້ກໍໜອງປາເພິ່ນນີ້. ອັນນີ້ແມ່ນຕົ້ນຜັກອີ່ຕູ່ ຜັກອີ່ຕູ່ກໍຫຼາຍຢູ່ພີ້ ຢູ່ອາເມລິກາກໍມີຫຼາຍແລ້ວແຫຼະ ຜັກອີ່ຕູ່ນີ້ ແຕ່ວ່າໂຕອື່ນນີ້ບໍ່ມີ. ອັນນີ້ແມ່ນຕົ້ນໝາກແຕງ ໝາກບວບບໍ ໝາກບວບເຫຼືອໜ່ວຍດຽວ. ພາມາເບິ່ງຕົ້ນໝາກມ່ວງນ້ອຍ ຕົ້ນນ້ອຍໆໜຶ່ງກໍຍັງເປັນໝາກ ນີ້ ຕົ້ນນ້ອຍໆໜຶ່ງກໍເປັນໝາກເປັນ 10 ໜ່ວຍລະ ນີ້ພີ່ນ້ອງ ຕົ້ນນ້ອຍໆເປັນໝາກ 10 ກວ່າໜ່ວຍລະ. ນີ້ບັນຍາກາດຢູ່ແຖວນາຂອງນ້ອງສາວເນາະ ຢູ່ບ້ານນາເມືອງ ແຂວງຄຳມ່ວນເນາະ. ອັນນີ້ຕົ້ນຍາງ ຕັ້ງແຕ່ຂ້ອຍສະໄໝຍັງເປັນນ້ອຍໆ ຂ້ອຍມານີ້ເຕັມແຕ່ຕົ້ນໃຫຍ່ໆກັບພໍ່ຂ້ອຍ. ຖ່າຍໃຫ້ພີ່ໃຫ້ນ້ອງໄດ້ເບິ່ງບັນຍາກາດທຳມະຊາດບ້ານເຮົາ. ຊອກເບິ່ງຍາກເດ້ພີ່ນ້ອງ ຕົ້ນບັກຫຸ່ງກໍສູງ. ອັນນີ້ກໍເປັນຖຽງນາ ພໍ່ຕູ້ເພິ່ນມາເຝົ້າປາ. ນີ້ຕົ້ນມະຂາມ ໂອ້ ບໍ່ມີແລ້ວຢູ່ອາເມລິການີ້ ຕົ້ນມະຂາມ. ເອົາໃບມັນໄປໃສ່ແກງນີ້ ໂອ້ ຄັກນະ ໃບມະຂາມນີ້ ຄັກຫຼາຍໃບມະຂາມນີ້. ຄົບເບິດຢູ່ໃນສວນເພິ່ນ ຫົວສິງຄອກ ຫົວສິງໄຄ ມີຫຍັງກໍມີເບິດຢູ່ໃນສວນນີ້. ແຕ່ບັກມ່ວງນີ້ເປັນຕາໜ້າຮັກຫຼາຍ ຕົ້ນນ້ອຍໆເຕັມເບິດໝາກ. ໂອເຄຄັບ ຜູ້ໃດມັກກໍຝາກກົດໄລ້ ກົດ Subscribe ໃຫ້ແດ່ເນາະ ເພື່ອເປັນກຳລັງໃຈໃຫ້ຊ່ອງຄົນລາວບ້ານນອກເນາະ ເພື່ອຈະໄດ້ທຳວິດີໂອດີໆມາໃຫ້ພີ່ນ້ອງເບິ່ງອີກ. ໂອເຄ ຂໍຂອບໃຈເນາະ ພົບກັນໃນວິດີໂອໜ້າ. ໂອເຄ ບາຍ.